ບໍ່ ມື້ເຊຟຄຳສີບ້ານພີນຄືເກົ່າພີ່ນ້ອງເອີຍນະ. ໄຂ່ຍັງກໍຊື້ບໍ່? ຊື້ມາແຕ່ມື້ນັ້ນພຸ້ນ ຫ້າໜ່ວຍ ພໍຕິ ຫ້າຄົນ ຊື້ສ່ຳນີ້ກໍພໍແລ້ວ ໂອເຄ ເພາະວ່າມີອຸປະກອນຕຳຢູ່ພີ່ນ້ອງ ໃນຫ້ອງນະ. ພໍດີມື້ນີ້ເປັນມື້ທີ່ຄົບເດືອນພີ່ນ້ອງ ເຮົາຢູ່ຫ້ອງເຊົ່າຕົວນີ້ເນາະ ເຂົ້າວັນທີ 23 ແມ່ນ ຄົບເດືອນມື້ນີ້. ຈັກເດືອນລະ? ເດືອນທີສອງບໍ່? ເດືອນດຽວ. ເດືອນດຽວ ຄືເຈົ້າມາເປັນເດືອນແຫຼະ. ອີກ 4-5 ມື້ ເປັນອາທິດກະບໍ່ທັນໄດ້ຢູ່ຫ້ອງຕອນນັ້ນ ເລາະຢູ່ບ້ານພັກຕອນນັ້ນເດ້ ຂຶ້ນມາໃໝ່ໆ. ໂອ້ ເດືອນກັບອາທິດໜຶ່ງນະມັ້ງ. ໝາກພິກກໍພໍດີສ່ຳຫັ້ນແຫຼະ ຕາກແດ່ຕິ. ໂອ້ ໝາກພິກຫັ້ນແຫຼະ ບໍ່ທັນໄດ້ຕາກເລີຍ. ຕຳບັກຖົ່ວພີ່ນ້ອງ ຊື້ເຂົ້າກັບອັນບັກຖົ່ວມາເນາະ ກໍຊິມາທອດໄຂ່ເອົາ ທອດໄຂ່ກິນ ອາຫານເຊົ້າແບບງ່າຍໆ. ຈັກມື້ວ່າຊິແກງໜໍ່ໄມ້ ເພາະວ່າອ້າຍສີເພິ່ນຖືໝໍ້ແດງມາແຕ່ຫ້ອງເພິ່ນຕິ ຖືມາແຕ່ປາກເຊພຸ້ນເນາະ. ດີແລ້ວ ເພາະວ່າຕອນຍ້າຍຫ້ອງກໍເອົາໝໍ້ແດງໄວ້ໃນລົດ ບໍ່ໄດ້ເອົາລົງນີ້ ລືມ ສະແດງວ່າບໍ່ໄດ້ເອົາ ສະແດງວ່າລືມໃນລົດເນາະ ແລ້ວກໍຖືມາເລີຍ. ແມ່ນ. ໂອ້ ນຶກວ່າເຈົ້າຄິດໄວ້ລະ ດີແລ້ວຈັ່ງບໍ່ໄດ້ຊື້ໝໍ້ແດງ. ຮະ ເນາະ ເຮັດກິນຢູ່ຫ້ອງ ເຮັດເອງແຊບເອງ. ຊື້ເຂົາເຈົ້າບໍ່ຄ່ອຍປານໃດພີ່ນ້ອງເອີຍ ເຂົາເຈົ້າຕຳມັນບໍ່ຄ່ອຍຖືກປາກປານໃດ. ຕຳເອງແທ້ແນ່. ຈັ່ງໃດເຊົ້າ ຄິດຮອດແລ້ວບໍ່ປາກເຊ? ເອີ ກໍທຳມະດາ ທຳມະດາ. ມື້ນີ້ກໍຄ່າຫ້ອງມາເດ້ພີ່ນ້ອງ ມາແຕ່ມື້ພຸ້ນແຫຼະ ວັນທີ 21 22 ພຸ້ນແຫຼະ ເພິ່ນສົ່ງມາເນາະ. ຄິດວ່າຊິຍ້າຍຫ້ອງຢູ່ພີ່ນ້ອງເອີຍ ມັນຫາຫ້ອງຍາກຄັກ. ຖ້າເບິ່ງ ຄັນມີຫ້ອງໃຫ້ຍ້າຍກໍຊິຍ້າຍ ເພາະວ່າຢູ່ນີ້ມັນແພງເຕີບນະພີ່ນ້ອງ ມັນບໍ່ຄ່ອຍມີຫຍັງ. ຫ້ອງຕົວໄປມື້ຄືນໄດ້ຖາມເຂົາແລ້ວ ຫັ້ນແຫຼະ ກຳລັງຖາມ ຊິໂທໃສ່ເບີເຂົາເຈົ້າອີກກ່ອນ. ລາຄາ 2 ລ້ານເຂົາພັກ. ຫ້ອງບ່ອນໄປສົ່ງຜູ້ສາວມື້ຄືນນີ້ໄດ໋. ເອີ ຫ້ອງສາວແໝ່ມ. ຊິລອງຖາມເບິ່ງ ຄັນມັນວ່າງກໍຊິເຂົ້າໄປພຸ້ນແຫຼະ. ເຂົາວ່າມີຄົນຊິອອກຢູ່ບໍ່? ຄິດວ່າ ໂອ້ ມາພີ່ນ້ອງເອີຍ ໄຂ່ ບໍ່ໄດ້ເອົາໄຂ່ມາຕີ ເບິ່ງຊິເອົາໄຂ່ມາຕີກ່ອນ. ຍວກແຫຼະທາງນັ້ນພີ່ນ້ອງເອີຍ. ຈັກ ຖ່າຍໃໝ່ ເທື່ອກໍຕໍ່ບ້ານນີ້ແຫຼະ ເທື່ອກໍຖ່າຍໃໝ່ ຖ່າຍໃໝ່ຊະ. ເຫຼືອສີ່ໜ່ວຍ ພໍແລ້ວເນາະ. ເອົາໄປລົງສະໂຄກອີກວະ. ບອກໃຫ້ເລີຍ. ເອີຍ ໄຂ່ເນົ່າ. ບໍ່ມີນ້ຳປາເລີຍ ມີແຕ່ເກືອເລີຍນີ້ ເກືອແປ້ງນົວ. ແຊບໆເດີ. ໂອເຄແລ້ວບໍ່? ຢາກແກງໜໍ່ໄມ້ຢູ່ພີ່ນ້ອງ ຈັກມື້ກ່ອນ ດຽວຊວນສາວມາກິນແກງໜໍ່ໄມ້ ໜໍ່ໄມ້ເນາະ. ສາວມາແກງເນາະ. ເອີ. ແຊບແລ້ວບໍ່? ເອົາລົງມາແລ້ວບໍ່ໝໍ້ແດງ? ຍັງຕິ. ແຫຼະພີ່ນ້ອງເອີຍ ຊີວິດຢູ່ໃນເມືອງ ຄ່າໃຊ້ຈ່າຍກໍຢາກຫຼາຍ ໜັກເຕີບຢູ່ພີ່ນ້ອງເອີຍ. ແຕ່ກໍຊິສູ້ເບິ່ງກ່ອນ ຈັກອີກເດືອນສອງເດືອນພຸ້ນແຫຼະ ເພື່ອມີແນວໃໝ່ໆເຮົາ. ມານີ້ກໍເຮົາກໍເຮັດຄອນເທັນນຳພີ່ນ້ອງ ວ່າຊິເຮັດຄອນເທັນນັ້ນ ລົງເພຈນຳ ຂາຍເຄື່ອງນຳ ຂາຍຄຣີມເຮົາຫັ້ນແຫຼະ. ແລ້ວກໍຊິເຮັດຄລິບລົງເພຈ ເຮັດເພຈຫັ້ນແຫຼະພີ່ນ້ອງເອີຍ. ເບິ່ງໄປເອົາໝໍ້ ລອງເບິ່ງ ເຮັດສາຍຕະຫຼົກເນາະ ໃຫ້ FC ໄດ້ເບິ່ງ. ເຮັດຄລິບສັ້ນກໍເຮັດ ຢູທູບກໍເຮັດຄືກັນພີ່ນ້ອງເອີຍ ຄວບຄູ່ກັນໄປເນາະ. ແຕ່ຂຶ້ນມາແລກໆນີ້ ເຮົາກໍຍັງຫາລາຍໄດ້ແບບຍັງບໍ່ທັນໄດ້ກຸ້ມຫັ້ນນະພີ່ນ້ອງ ຍັງລາຍຈ່າຍຫຼາຍກວ່າຢູ່ ເພາະວ່າເຮົາໃຊ້ແຕ່ລະມື້. ຫວັງວ່າຢູ່ໃຫ້ດົນກວ່ານີ້ ອາດຈະມີແນວໃຫ້ເຮັດ ຫາບ່ອນໃໝ່ໆອີກ ຈັກຄົນຈັກເຮັດນັ້ນເຮັດນີ້ເນາະ. ເຮັດໄປກ່ອນຊະ ຄືວ່າອັນນີ້ ເຂົາວ່າແລກໆ ອີ່ຫຍັງເຮົາກໍບໍ່ຮູ້ຈັກເຮົາແລກໆຫັ້ນນະທຸກຄົນ ຊິໃຫ້ມັນໄດ້ໂລດມັນກໍບໍ່ໄດ້ ຄືວ່າຫັ້ນແຫຼະ ອົດເອົາອີກກ່ອນ. ເອີ ບາງຄົນເຂົາກໍ ໂອເຄ ບາງຄົນເຂົາພຸ້ນແຫຼະ 5-6 ເດືອນເປັນປີພຸ້ນແຫຼະ ເພື່ອຊິໄດ້ເນາະ. ເຮົາຫາກະເດືອນດຽວເອງ ກັບຕອນນີ້ກໍຊິບໍ່ໄດ້ແລ້ວພີ່ນ້ອງ. ໃສ່ຫົວຫອມເນາະ ທອດໄຂ່ ໃສ່ນ້ຳພຽງໜຶ່ງ. ເອີ ສູ້ນະບາດນີ້. ເພື່ອວັນຂ້າງໜ້າເນາະທຸກຄົນ ເອົາ. ເພື່ອອະນາຄົດ ບໍ່ອອກຈາກບ້ານບໍ່ເຫັນ ເຫັນຖະໜົນຫົນທາງ. ໃສ່ຫອມແດງກໍໄດ້ ແຕ່ວ່ານີ້ ເອີ ເຂົາຊິໃສ່ເບິດ. ຄືມັນຊິເນົ່າ. ຄັນມັນເຂົ້າບໍ່ໄດ້ກໍເອົາໝໍ້ຕົວນີ້ເຂົ້າ ເອົາໝໍ້ຕົວນີ້ເຂົ້າບໍ່ ໄດ້ ໄດ້ຢູ່ຕິ ຕໍ່ເອົາສາຍມັນຫຼຸດເດ້ ເບິ່ງຢູ່ກ່ອນນີ້ບັດໜຶ່ງ ດຽວກ່ອນ ຊິໄດ້ເອົາ. ຕຳພ້ອມກັນກໍດີເນາະ. ໃສ່ຜັກທຽມ ຫົວຫອມ ພ້ອມທອດ. ຊີມຕຳບັກຖົ່ວໄອ້ສີກ່ອນພີ່ນ້ອງ. ໂອ້ ຄັກວ່ະ. ໄປ ຖ້າທອດໄຂ່ ພໍແຫຼະກໍໄດ້. ນີ້ທຸກຄົນ ອັນນີ້ເຮົາກໍຊິມາທອດໄຂ່ ອາໄສໝໍ້ແດງໄອ້ສີບໍ່ໄດ້ກິນ. ໝໍ້ແດງ ສາດເຮົາເດ້ ບໍ່ໄດ້ເອົາມາປູ ເອົາສາດມາປູເນາະ ບັດນີ້ເນາະ. ຈັ່ງບໍ່ເປື້ອນ ເສັດ. ໂອ້ຍ ຊິປູນອນມັນກໍແຊບແຕ່ວ່າ. ແຊບກໍເລື່ອງຂອງໃຜແຫຼະ. ບັກສີ. ໂອ້ໂຫ ສະ ໂອ້ ທາງນີ້ກຳລັງແປງ ສົມບັດຊິ້ນສຸດທ້າຍມື້ນີ້ ເອົາມານຳນີ້. ໂທ້ ຕໍ່ຕົງເລີຍບໍ່ບາດ? ມັນຫຼຸດເດ້ ຕົວນີ້ມັນປູດຢູ່ເດ້. ໂອ້ ເຮັດເປັນເນາະ. ຂ້ອຍບໍ່ຫານກິນກັບເຈົ້າເດ້ແນວນີ້. ໂອ້ ບໍ່ຫານຊິໃສ່ໝໍ້ນຳມັນ. ແລ້ວແລ້ວເດີພີ່ນ້ອງເອີຍ ອາຫານເຮົານີ້ແຫຼະ ຮຽບຮ້ອຍ ອາຫານເຊົ້າ. ມາ ມາ ສະບາຍດີເດີພີ່ນ້ອງ ມາກິນເຂົ້ານຳກັນ. ນັ່ງ ເຂົ້າກ່ອນຊິອອກໄປເຮັດວຽກ. ໄປເຮັດວຽກ ໄປວຽກໃສມື້ນີ້ເຮົາ? ເອົາໄປວຽກ ອັນນັ້ນ ສູ້ວຽກສູ້ງານເດ້ ແບກປູນເດ້ມື້ແລງ. ມື້ ແລະອາຫານມີກິນໄປ ຢູ່ໄປຫັ້ນແຫຼະເຮົາ. ອຸ່ນບໍ່ປາໝຶກ? ສະບາຍດີ. ມັນສາເດ້. ສະບາຍດີ. ມື້ໜ້າຊະ ເອົາ ກິນນີ້ແຫຼະກ່ອນ. ອັນນັ້ນເນາະ. ສະບາຍດີເດີພີ່ນ້ອງ ມາ ມາ ກິນເຂົ້ານຳກັນ ຢູ່ກັນຫ້າຄົນພີ່ນ້ອງເອີຍ. ໝູ່ບ້ານນີ້ເຮົາເຂົ້າທ່າຢູ່. ໂອ້ ເປັນຈານເນາະ. ມື້ວານນີ້ເອົາຄລິບຫຍັງລົງ? ຄລິບລະກະລົງຊະ ຄລິບສັ້ນ. ໃນເຟສເຫາະ? ລົງຢູທູບ. ອັນນີ້ບ່າວສັນເນາະ ເພິ່ນຫາກະມາແຕ່ກຸງເທບພີ່ນ້ອງ ມາແຕ່ບາງແສນ ມາເຮັດ MOU ບັດແຮງງານເນາະພີ່ນ້ອງ ກໍເລີຍມາພັກນຳ. ງາມເລີຍສີໄຂ່ເນາະ. ບໍ່ ທຸກຄົນເຂົ້າຫ້ອງນ້ຳ. ຄິດວ່າຊິນອນ ມັນຫອມໄຂ່. ຕຶກຢາໃສ່ຫົວໃຈຫອມຫອມ. ທອດໄຂ່ຕຳໝາກຖົ່ວມັນກໍເບິດຫັ້ນພີ່ນ້ອງ. ແຕ່ມັນຕຳໝາກຖົ່ວກໍແຊບເລີຍ. ເອົາ ໄປປ້ອນບໍ່? ຍັງ ມາ ມາ ຈັດເຕັມເລີຍ. ດອກກະຈຽວບານ. ໂອເຄ. ແມ່ນບໍ່? ກົວດອກແຄ. ກົວດອກແຄ ເບິ່ງຊິມກ່ອນ. ແຊບເລີຍ. ຄັກວ່າຕິ ເອົາແຕ່ວ່າ ອັນ ບາງອັນຄືຫັກດ່ຽວແທ້ວະ. ເປັນຫຍັງ? ໄປຫຼິ້ນຫ້າງກໍບໍ່ເຫັນແນມຜູ້ສາວ. ແນມຢູ່. ບໍ່ແມ່ນແນວ ເຮັດຈະໄດ້ແນມຊື່. ບາງອັນເປັນເກບໍ່ຈັກວ່າ. ລາວຕອນນັ້ນນະ ຈະເອົາສາວມາພິສູດ ມາເດີພີ່ນ້ອງ. ຢູ່ກັນຫຼາຍຄົນກໍມ່ວນໄປອີກແບບພີ່ນ້ອງເອີຍ ບໍ່ເຫງົາເນາະ. ຊວນກັນໄປເຮັດນັ້ນເຮັດນີ້ເນາະ ຕື່ນແຕ່ພຸ້ນເຊົ້າເລີຍພີ່ນ້ອງເອີຍ ມາຢູ່ຫຼາຍຄົນ ຊຸມເພິ່ນພາກັນຕື່ນ 8 ໂມງບໍ? 8 ໂມງບໍ່ໄດ້ເຮັດຫຍັງ. ຈັກໂມງ? ມາເບິ່ງວ່າຊິພາກັນໄປໃສອີກມື້ນີ້. ຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ພວກເຮົາແດ່ເດີພີ່ນ້ອງເອີຍ. ນີ້ແຫຼະ ມີແຕ່ບັກເຖິກມາຢູ່ນຳກັນ ຢູ່ວຽງຈັນເນາະ. ຕອນນີ້ຄົບ 1 ເດືອນນະ ຫ້ອງທີ່ເຮົາຢູ່. ຮອດໄວເນາະ. ຮອດໄວອີກ. ໂອ້ ມັນມີ 28 ວັນເດືອນນີ້ ເຮົາກໍຢູ່ເດືອນທີ 28. ໂອ້ຍ ສະເພາະວ່າເບິດເດືອນໄວ. ເຈົ້າຊິມາກ່ອນອັນນັ້ນເດ້ ເດືອນປາຍແລ້ວ ແຕ່ ໂອ້ ຄວາມໝາຍວ່າຢູ່ໃນຫ້ອງນີ້ນະ. ແມ່ນຫັ້ນແຫຼະ ເຮົາເຊົ່າເດືອນນີ້ມັນມີ 28 ວັນ. ຫຼຸບໄປເລີຍເນາະ ຫຼຸບເລີຍ 3 ວັນບໍ? ພະຍາຍາມມັນ. ພໍ້ກັນຄລິບໜ້າເດີພີ່ນ້ອງ. ດຽວຂໍໂຕກ່ອນ ມື້ວ່າງໆ ດຽວຊິເຮັດແກງໜໍ່ໄມ້ເນາະ ດຽວຊິ ກຸມພາກໍຊິເບິດແລ້ວເດ້ ເຈົ້າຍັງບໍ່ໄດ້ກຸມເຂົາຢູ່. ບໍ່ຢາກກຸມໄປດອກ. ແນ່ໃຈ? ແນ່ໃຈ. ເອົາມາໃຫ້ເອງກໍໄດ້. ບາຍບາຍເດີພີ່ນ້ອງ ໄປ ພໍ້ກັນຄລິບໜ້າ.